ແຈ້ງດ່ວນ, ພາຍຸໝູນເຂດຮ້ອນເຟິງເຊີນຈະຮອດລາວໃນອີກ 3 ວັນ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ໂດຍອີງຕາມແຈ້ງການຈາກກົມອຸຕຸນິຍົມ ແລະ ອຸທົກກະສາດ ລະບຸວ່າ ໃນເວລາ 7 ໂມງຂອງວັນທີ 20 ຕຸລາ 2025 ພາຍຸໝູນເຂດຮ້ອນເຟິງເຊີນ ມີຈຸດສູນກາງໃນເສັ້ນຂະໜານທີ່ 17.9 ອົງສາເໜືອ ແລະ ເສັ້ນແວງທີ່ 116.6 ອົງສາຕາເວັນອອກ. ພາຍຸຫົວນີ້ກຳລັງເຄື່ອນທີ່ໄປທາງພາກເໜືອຂອງທະເລຈີນໃຕ້ ດ້ວຍຄວາມໄວໃກ້ຈຸດສູນກາງ 85 ກິໂລແມັດຕໍ່ຊົ່ວໂມງ. ພາຍຸຫົວນີ້ຈະເຄື່ອນທີ່ເຂົ້າໃກ້ຄຽມຝັ່ງກວາງຕຸ້ງໃນຕອນແລງຂອງມື້ນີ້ ແລະ ໃນຕອນເຊົ້າຂອງວັນທີ 21 ຕຸລາ 2025 ພາຍຸຫົວນີ້ຈະມີກຳລັງແຮງເພີ່ມຂຶ້ນເລັກນ້ອຍ ແລະ ຈະສືບຕໍ່ເຄື່ອນທີ່ໄປໃກ້ຄຽມຝັ່ງຂອງເກາະໄຫງານໃນວັນທີ 22 ຕຸລາ 2025. ຈາກນັ້ນຈະສືບຕໍ່ເຄື່ອນທີ່ໄປໃກ້ຄຽມຝັ່ງທາງພາກກາງ ແລະ ພາກໃຕ້ຂອງ ສສ ຫວຽດນາມ. ພາຍຸຫົວນີ້ຈະສົ່ງຜົນກະທົບຕໍ່ກັບພາກກາງ ແລະ ພາກໃຕ້ຂອງປະເທດລາວ, ຊຶ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປໃນແຕ່ລະພາກ ແລະ ຈະມີຝົນຕົກໜັກຫາໜັກຫຼາຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ເຊັ່ນ ນະຄອນຫຼວງວຽງຈັນ ແລະ ແຂວງໄຊສົມບູນ, ວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ສາລະວັນ, ເຊກອງ, ຈຳປາສັກ ແລະ ອັດຕະປື ໃນໄລຍະວັນທີ 23 ຫາ 24 ຕຸລາ 2025 ນີ້. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນຢູ່ເຂດພາກກາງ ແລະ ພາກໃຕ້, ຈົ່ງມີສະຕິລະມັດລະວັງ ແລະ ກຽມພ້ອມຮັບມືຕໍ່ສະພາບຝົນຕົກໜັກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີດິນເຈື່ອນ, ນ້ຳຖ້ວມຫຍື່ງ ແລະ ນ້ຳຖ້ວມອ່າງໃນຕົວເມືອງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ງາມບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.